ສະຫວັດດີຄັບ ພົບກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມານັ່ງກັບໝູ່ພີ່ນ້ອງນີ້ ສາມຄົນ ສອງຄົນເນາະ ຂ້າງຫຼັງນີ້ເນາະ. ສະບາຍດີ. ສະບາຍດີ. ນີ້ໝູ່ບ່າວໄຊເອງເນາະ ພີ່ນ້ອງເນາະ. ດຽວບ່າວໄຊຊິມາເວົ້າເລື່ອງເງິນພີ່ນ້ອງ ເງິນກີບ ເງິນບ້ານຕົວເອງ ມາໃຊ້ຢູ່ບ້ານກໍຫຼົງໜ້າຫຼົງຫຼັງ ໂອ້ຍເນາະພີ່ນ້ອງ. ເຄີຍໃຊ້ແຕ່ເງິນປະເທດໄທ ເງິນບາດ ຢູ່ປະເທດໄທມາຫຼາຍປີແລ້ວເນາະ. ພໍມາໃຊ້ເງິນບາດແລ້ວ ໂອ້ ເງິນກີບບ້ານຕົວເອງຫຼົງພີ່ນ້ອງເອີຍ ໃບລະແສນກໍມີ. ນີ້ຊິໃຫ້ເບິ່ງພີ່ນ້ອງເນາະ. ນີ້ບ່າວມົກ ເອົາ ເຈົ້ານັບດູນີ້ ໃຫ້ປຽບທຽບວ່ານີ້ ປຽບທຽບ ອັນນີ້ໃບ ເງິນນີ້ພີ່ນ້ອງ ນີ້ໃຫ້ເບິ່ງເອົາພີ່ນະ ໃບແສນເດ້ ໃບລະແສນນີ້ພີ່ນ້ອງ ນີ້ເບິ່ງອັນນີ້ ໃບແສນກີບເທົ່າກັບເງິນໄທຈັກບາດບໍ່ນີ້? 200 ບໍ່ຮອດບໍ່ 200 ເນາະ. ບໍ່ ບໍ່ ນີ້ ບໍ່ຮອດ ບໍ່ ຮອດ ບໍ່ຮອດ ບໍ່ຮອດບໍ່ 200 ເທົ່ານັ້ນແຫຼະ. ນີ້ພີ່ນ້ອງນີ້ ປະມານ 100 ນີ້ ສົມມຸດວ່າ 100 ບາດເງິນໄທເນາະພີ່ນ້ອງ ເທົ່າກັບເງິນກີບ 60,000 ກີບ. ນີ້ໃບແສນໜຶ່ງນີ້ກໍຊິຮ້ອຍກວ່າເນາະ ໂອ້ຍ 160 180 80 180 ບໍ່? ບໍ່ແມ່ນ 180 ເດ້ ແມ່ນແຫຼະ 180 ເຖິງຮອດແສນກໍວ່າເນາະ. ໂອ້ຍ ມາ ແມ່ນບໍ່? ບໍ່ ໂອ້ຍ ບໍ່ ອັນນີ້ຫາ 100 ນີ້ມັນກໍ 60 ເອີ ຖືວ່າ ກໍ 80 ບາດ 200 ນີ້ເທົ່າກັບ 120,000 120,000. ເອີ ແມ່ນ ປ້າດໂທ້ ພີ່ນ້ອງ 80 ກໍຖືກແຫຼະ 180 180 ແມ່ນບໍ່? ແມ່ນ ແສນໜຶ່ງນີ້ 180 ໄປຢູ່ນີ້ນີ້. ແມ່ນ ແມ່ນ. ໂອ້ ປ້າດໂທ້ ພີ່ນ້ອງເອີຍ ຂະໜາດຄົນລາວຕໍ່ກັນຍັງມາຖຽງກັນບັດນີ້ ໃຊ້ເງິນແບບໃດເນາະ. ໃຊ້ຍັງບໍ່ເປັນເລີຍ ໃຊ້ຍັງບໍ່ຖືກເລີຍ. ມາມື້ແລກຍັງກິນເອັມຮ້ອຍຂວດລະໝື່ນ ປ້າດໂທ້ ເນາະ. ນີ້ໃບຫຍັງນີ້ ບ່າວມຸກນີ້? ໃບ 50 ອັນນີ້ 50,000 ນີ້ເທົ່າກັບຈັກບາດນີ້ ບໍ່ດຽວ? ບໍ່ເຖິງ 100 ບໍ່ຮອດ 100 ຕິເນາະ. ບໍ່ຮອດ ປະມານໃດ 90 ປະມານ ແມ່ນແຫຼະ ແມ່ນແຫຼະ 10 ບາດ 10,000. ໂອ້ ພີ່ນ້ອງນີ້ ໃບ 50,000 ກີບ ວ່າງ່າຍເນາະ 50,000 ກີບ 50,000 ເທົ່າກັບ 90 ບາດເງິນໄທ. 80 ນີ້ແຫຼະ 80 90 80 90 ເພາະວ່າ 90 ແລ້ວຄິດບໍ່ຖືກ 10,000 ປະມານ 80 ເນາະ 80. ໂອ້ ຕາຍ ຕາຍ ມັນກໍມີປາຍມັນໜ້ອຍໆນັ້ນແຫຼະ ປາຍນະ 80 ນ້ອຍໆເນາະ ຄິດວ່າມີປາຍ. ອັນນີ້ໃບຫຍັງອີກ ບ່າວມຸກນີ້? ໃບ 10 ໃບນີ້ແຫຼະ 10 ບໍ່ນີ້? ໃບ 10 ຈະແປກໆເນາະ ມາເຖິງເງິນປະເທດຕົວເອງຊິແປກໆ ພີ່ນ້ອງ ມັນແບບຈັ່ງໃດແຫຼະ ມັນເຄີຍໃຊ້ແຕ່ເງິນໄທ ແລ້ວມາໃຊ້ເງິນກີບແບບ ຈັກຊິຕີແບບໃດ ບັດຊື້ຂອງໄທໃດເນາະ. ອັນນີ້ມັນ ແມ່ນບໍ່ນີ້? ແມ່ນ ໄປຊື້ຂອງໄທ ຊື້ຂອງໄທ ຊື້ມາມ່າກໍຍັງມາມ່າໄທ ມາມ່າໄທ ຖົງລະ 5,000 5,000 ກໍຈັກບາດລະ? 5,000 ກໍ ໂອ້ຍ 10 ບາດຄູ່ມື້ນີ້ເນາະ 10 ບາດເດ້ເນາະ. ໂຕ ນີ້ 10,000 ກີບໄດ້ສອງຫໍ່ພີ່ນ້ອງ 10,000 ກີບໄດ້ເທົ່າກັບມາມ່າໄທສອງຫໍ່ ຕົ້ມຍຳກຸ້ງ ໄດ້ສອງຫໍ່ ໄດ້ໝື່ນ ເງິນຄ່ານີ້ບາງທີໝື່ນ ຄຳວ່າໝື່ນນີ້ ກັບປະເທດໄທເງິນໝື່ນນີ້ ໄດ້ງົວເປັນໂຕ ໄດ້ງົວໃຫຍ່ໄດ້ບ້ານເຮົາ. ຄັນເງິນປະເທດໄທເງິນໝື່ນນີ້ ຊື້ມາມ່າໄດ້ເປັນ ໂອ້ຍ ໂອ້ຍ ລົດຕັນໜຶ່ງຈັ່ງເນາະ. ໂອ້ ຕາມລາຄາເหี ວ່າແບກມາບໍ່ໝົດນະ ແບກຢູ່ໄດ້ ເນາະ ເມົາທາງຮ້ານເລີຍ. ແສນໜຶ່ງເທົ່າກັບ 100 ກວ່າບາດ 100 ກວ່າເນາະ 180. ບາງທີພີ່ນ້ອງໃຫ້ເບິ່ງເງິນແສນເນາະ ປ້າດໂທ້ ທີ່ບໍ່ໃຊ້ກໍຫຼົງໜ້າຫຼົງຫຼັງເນາະ ມາໃຊ້ເງິນນີ້ ເຄີຍໃຊ້ແຕ່ແບບນີ້ພີ່ນ້ອງ ເງິນບາດ ເງິນບາດ. ໂອ້ຍ ຄັນ 100 ບາດ ຄັນໄປຕະຫຼາດນີ້ ຫ້ວຍ ເຂົານີ້ ກໍຍັງຮູ້ໄດ້ໃຊ້ເງິນບາດລະ 50 ບາດ ມັນກໍທອນມາ 50 ບາດ ທີ່ບໍ່ເຄີຍຊື້ເງິນກີບ ຊື້ກັບເຂົາຊີ້ນະ ຊື້ຍາກແລ້ວ. 50,000 50,000 ນີ້ທອນມາເທົ່າໃດນີ້? 50 ເນາະ ໂອ້ 50,000 ນີ້ບໍ່ໃບ 50 ຖ້າເປັນໃບ 10,000 ກໍຕ້ອງຈ່າຍອີກ ກໍຍາກນະ ຄັນວ່ານັ້ນເນາະ ມັນຫຼາຍໃບບາງເທື່ອ. ໂອ້ຍ ໂອ້ ງົງ ງົງ ມາມື້ແລກງົງປຶດ ເຂົາເຈົ້າຊື້ ເຂົາເຈົ້າວ່າກິນຫຍັງ ກິນເຝີບໍ່ວ່າມັນເຮົາ ເຂົ້າປຽກ ຖ້ວຍລະ 50,000 ປ້າ ຕົກໃຈ 50,000 ກີບ ມາແພງແທ້ ແພງນະ. ເຄີຍກິນແຕ່ຢູ່ປະເທດໄທແຕ່ 50 ບາດເນາະ 50,000 ມັນເປັນເງິນ ມັນເປັນເງິນບາດຫຼາຍ. ກັນນີ້ກໍ 90 ອັນນີ້ 90 ນະ. ກ໋ວຍຕຽວບ້ານເຮົານີ້ແພງກວ່າກຸງເທບເດ້ ແພງກວ່າ ແພງກວ່າເດ້ຕາມຮ້ານ 50 50 50 ບາດ 40 ບາດ. ຢູ່ລາວມັນ 90 ບາດ 80 ບາດຖ້ວຍໜຶ່ງ. ແມ່ນ ແພງ ຄືແພງແທ້ວະ. ມັນກໍມີຜັກແພງ ມັນກໍມີ ແມ່ນຢູ່ ເຈົ້າຊິກິນແຕ່ຜັກນະບໍ່? ເອົ້າ ສົມມຸດວ່າເຈົ້າຊິກິນແຕ່ຜັກນະບໍ່? ໂອ້ຍ ລູກຊີ້ນກໍບໍ່ໄດ້ຫຼາຍ ເຫັນບໍ່? ແຕ່ວ່າ ໂອ້ ອັນເທື່ອກໍເຂົາໃສ່ເຄື່ອງປຸງນີ້ກໍບໍ່ໄດ້ສ່ຳຂອງໄທໄດ໋. ແຕ່ຊິກິນແຕ່ຜັກນະບໍ່ ຖ້າໝົກ ວ້າຍ ແຖມຜັກເບິດຈານເທື່ອລະ 60,000 70,000 ເທື່ອລະໝື່ນໜຶ່ງ. ລູກຊີ້ນນັ້ນກ້ອນດຽວ ກໍຜ່າເຄິ່ງເປັນສາມຜຽງກໍມີ. ກໍລູກຊີ້ນນີ້ໄດ໋. ເອີ ຂ້ອຍໃສ່ເພີ່ມ. ເອີ ໂຕ ຄືລູກຊີ້ນໜຶ່ງທີ່ບໍ່ໃສ່ຈັກເວົ້າເນາະ ເຫັນໄມ້ລະ 5 ບາດຢູ່ ແຕ່ເອົາລູກມັນມາຜ່າເຄິ່ງນີ້ນະ ສາມລູກເຮັດເປັນສອງໄມ້ 10 ບາດ ສາມລູກ 10 ບາດ. ຊິເອົາຜ່າເຄິ່ງໄດ້. ໂອ້ ຕາຍ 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 ຈະແມ່ນແພງຂະໜາດ. ເຮັດນຳບາດເພິ່ນເຮັດເອງເລີຍ. ໂອ້ ຕາຍ ຕາຍ ໝົກເນາະ ຄິດເບິ່ງລູກຊີ້ນນະ ຢູ່ປະເທດໄທນີ້ ສາມ ເທົ່າໃດນະ ສາມລູກ ສີ່ລູກເນາະ ສີ່ລູກ 10 ບາດ ຫ້າລູກ. ອັນຍັງມີ 10 ບາດເລີຍ. ຫ້າລູກຫຼືສີ່ລູກ ໃຫຍ່ ກໍສາມລູກ 10 ບາດ. 10 ບາດ ອັນນີ້ 5 ບາດໄດ້ລູກເຄິ່ງ ຢູ່ລາວນີ້ເນາະ ລູກເຄິ່ງ. ໄມ້ລະ 2,000 ນີ້ກໍສາມລູກ ມີແຕ່ເຂົາຜ່າເຄິ່ງໝົດເລີຍເດ້ ສາມລູກ. ນີ້ເນາະ ກໍຖືວ່າໃຊ້ເງິນບາດຈັ່ງຊີ້ ເຮົາກໍຮູ້ເນາະວ່າ ເອີ ທອນກີ່ບາດໄປເຊເວັ່ນ. ໂອ້ຍ ໃຊ້ສະບາຍ. ອັນນີ້ໄປຊື້ເຊເວັ່ນບໍ່ໄດ້ເດ້. ເງິນໄທນີ້ໃຊ້ຢູ່ລາວໄດ້ສະບາຍພີ່ນ້ອງ ແຕ່ເງິນລາວໄປປະເທດອື່ນບໍ່ໄດ້. ໂອ້ ໃຊ້ປະເທດເອງເນາະ. ໃຊ້ຢູ່ໃນປະເທດເອງ ຄວາມຊື່ສຽງເພິ່ນເດ້ ໃບລະແສນ ແສນກໍມີປະເທດດຽວນີ້ແຫຼະ ທີ່ວ່າເຮັດຜະລິດເງິນໄດ້ເປັນແສນໃບໜຶ່ງ. ໃບແສນ. ແມ່ນບໍ່? ມັນກໍມີແຕ່ບ້ານເຮົາເດ້ ປະເທດເຮົາເດ້ ຜະລິດໄດ້ໃບລະແສນ. ໃບໃຫຍ່ຢູ່ ແຕ່ວ່າມັນໃຊ້ ມັນບໍ່ ໃຊ້ໃນປະເທດ. ຊື່ສຽງເງິນນະໃຫຍ່ ແສນ. ແມ່ນ. ແຕ່ວ່າໄປໃຊ້ ໃຊ້ຈ່າຍໃຫ້ມັນໄດ້ໜ້ອຍ. ເບິດ ຊື້ເທື່ອລະໝື່ນ ສອງໝື່ນ ໄປ 50,000 ກໍມີ. ເຮົາໄປໃຊ້ຈ່າຍ ມັນບັດໄດ້ຂອງມາ ໄປຊື້ ແມ່ນ ເນາະ ຊື້ລອງເທົ້າເດ້ 70,000 ຄູ່ໜຶ່ງ. 70,000 ຈັກບາດ? 100 ກວ່າບາດ. ມັນປັນ 100 ກວ່າບາດ. 70,000 ກໍ 100 ກວ່າບາດ ກໍປະມານນີ້ແຫຼະ. 70,000 ກໍລອງເທົ້າ ລອງເທົ້າແຕະໄດ້. ລອງເທົ້າແຕະ ກໍສົມມຸດວ່າໄປຊື້ລອງເທົ້ານັ້ນເດ້ ບໍ່ໜຽວ ສົມມຸດເຈົ້າໄປຊື້ນັ້ນ ແບບວ່າເກີບຫຍັງດາວທຽມບ້ານເຮົານະ ເກີບຫຍັງຊ້າງດາວນະ. ເອີ ກໍສ້າງບໍ່ ຫຼືວ່າ ຄູ່ລະແສນແມ່ນບໍ່? ແມ່ນ. ຄູ່ລະແສນໄດ໋ນີ້ ແສນກີບ ດ້ານສ້າງທຽມ ດາວທຽມແມ່ນບໍ່? ຖ້າເປັນແສນເງິນບາດເຮົານີ້ຫິ້ວໜັກເນາະ. ໂອ້ຍ ກໍແມ່ນຢູ່ປະເທດໄທກໍຊິປະມານ 100 120 ເນາະ. ໂອ້ ປະເທດເຂົາມັນກໍເນາະ ມັນຈະເລີດ. ໂອ້ຍ ບ້ານເຮົານີ້ສ້າງດາວພີ່ນ້ອງ ຄູ່ລະແສນເດີ ແສນນີ້ແຫຼະ ແສນ. ລະ 120. 180 ແສນ. ສ້າງດາວນີ້ຄືຍີ່ຫໍ້ນັນຢາງນີ້ເນາະ ປະເທດໄທ ນັນຢາງເດ້. ຂອງແທ້ ຂອງແທ້ ຂອງແທ້ເດ້ ສ້າງດາວ. ດຶງເທົ່າອັນດຶງຊາຍມັນຫັ້ນບໍ່? ແມ່ນ. ດຶງຊາຍເອັນຄໍເພິ່ນ. ຂອງແທ້ໄດ້ເກີບ. ດຶງຊາຍ ດຶງຊາຍ ດຶງຊາຍເອັນຄໍເພິ່ນເດ້. ເອົາ ບ້ານເຮົານີ້ຜະລິດໄດ້ບໍ່ວະ? ເອົາຕະກີ້ພຸ້ນໄດ້ນະ. ບໍ່ ຜະລິດຫຍັງ? ເກີບບ້ານເຮົາຜະລິດໄດ້ຢູ່ບໍ່ເກີບ? ໂຮງງານມີບໍ່? ຍັງບໍ່ຮູ້ເລີຍ. ບໍ່ເຫັນເນາະ. ບໍ່ເຄີຍເຫັນ. ບໍ່ມີໂຮງງານເນາະ. ດຽວວ່າມີແຕ່ວ່າຂອງໄທຂອງນະ ມີແຕ່ໃຊ້ຂອງໄທເນາະ. ແຕ່ຮ້ານຄ້າເຂົາກໍຕົວະຄືກັນເນາະ ເອົາຂອງຈີນມາລຽນແບບວ່າຂອງໄທ. ສ່ວນໃຫຍ່ບ້ານເຮົາຈະເອົາແຕ່ຂອງຈີນມາເນາະ. ຂອງຈີນ ຈີນນີ້ ປ້າ ຫວຽດ ກັອບປີ້ຫຼາຍພີ່ນ້ອງ. ໄຂ່ກໍຍັງໄຂ່ປອມ ຫວຽດເຮັດ ປ້າ ສຸດຍອດ. ມື້ນັ້ນໄປຈີ່ໜັງ ຄືວ່າໜັງເນາະ ໜັງປອມ. ໂອ້ ຫວຽດນີ້ແນ່ນອນນີ້ ຫວຽດນີ້. ແມ່ນ ມີຂອງ ຫວຽດນີ້ສຸດຍອດກັບຈີນນີ້ເດີ ກັອບຫຼາຍ. ລູກສົດລູກຊີ້ນກໍມີປອມຫຼາຍເດ້ເຮົາວ່າ. ແມ່ນບໍ່? ເຄີຍເຫັນບໍ່? ເຄີຍມີຂ່າວບໍ່? ເຫັນໄໝ? ໂອ້ຍ ມັນກໍເປັນຂ່າວ ເປັນແນວນັ້ນເດ້. ລູກຊີ້ນ ພວກກິນຫຍັງ ລູກຊີ້ນ ພວກຫຍັງ ເປັນຂອງປອມຫຼາຍ ຂອງແບບ ຈັກເຂົາເອົາຫຍັງມາເຮັດ ແບບກິນໄປກໍທ້ອງເສຍ. ແມ່ນໆໆ. ອ້າວ ພີ່ນ້ອງເນາະ ມາເຖິງຂັ້ນນີ້ແຫຼະ ພີ່ນ້ອງເອີຍ ເວົ້າເລື່ອງເງິນກີບນີ້ແຫຼະ ບໍ່ວ່າມາກຸງເທບ ບໍ່ໄດ້ມາດົນແຫຼະພີ່ນ້ອງ ເພາະວ່າມາໃຊ້ເງິນບ້ານຕົວເອງ ກໍຫຼົງໜ້າຫຼົງຫຼັງເນາະ. ການຊື້ຂອງນີ້ແຫຼະ ມັນຫຼົງນຳຊື້ຂອງນີ້ແຫຼະ. ບັດຊື້ຂອງໄທ ຄືວ່າເອັມຮ້ອຍສະປອນເຊີເພິ່ນຊິນຸ່ມຈັ່ງຊີ້ນະ ເພິ່ນຕີເປັນເງິນກີບ ກວດລະ 10,000 ກວດລະໝື່ນ. ໂອ້ຍ ໝື່ນກີບ ເຮົາຄິດວ່າຄືຊິແພງແທ້ເນາະ. ແມ່ນ. ກວດລະ 20 ບາດ ປ້າ ມັນກໍແພງຄືວ່າແຫຼະເນາະ. ເອົາ ພີ່ນ້ອງ ບ່າວໄຊກັບໝູ່ບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະ. ຄລິບໜ້າພໍ້ກັນໃໝ່ ສະບາຍດີ. ສະບາຍດີ. ອ້າວ ອ້າວ ໄປ.